ມັນ ພໍດີເຮົາຊື້ເຄື່ອງມາໃຫ້ເດີ. ໂດຍ ໂດຍ ໂດຍ. ຜູ້ໃຫຍ່ໃຈດີເພິ່ນຝາກໃຫ້ຊື້ເຄື່ອງມາໃຫ້. ໂດຍ. ຊື້ຫຼາຍຢ່າງຢູ່ ເປັນແນວຢູ່ແນວກິນ ແນວຢາກແນວກິນນີ້ແຫຼະ ເປັນເຂົ້າຕົ້ມຂະໜົມ ຜ້າຫົ່ມຜ້າແພ ເຮົາຊື້ມາໃຫ້ຄົບຊຸດເບິດຫັ້ນແຫຼະ. ເກີບນີ້ຊື້ມາໃຫ້. ເດ້ ຂໍອະນຸຍາດເນາະ ເງິນໃຫ້ກໍຊື້ເກີບ. ວ່ານີ້ ເຢັນດີລໍເດ້. ຊື້ນ້ຳສະອາດມາໃຫ້ພ້ອມນີ້. ຕົກປະດິດເປັນທາງຊື່ໆ. ເອົາໄວ້ໃສເດ້ບັດນີ້? ຊິໄວ້ຫົ່ມພີ້ກໍໄດ້ຕູ້ເອີຍ. ໄວ້ນີ້ກໍໄດ້ກ່ອນ ເອົາໄວ້ນີ້ກ່ອນ. ນີ້ແຫຼະ ບໍ່ໄດ້. ເຕະໂຄບເດ້. ຈັ່ງວ່າປະຕູລາວກິນເບິດແຫຼະ. ບາ ບໍ່ຈັ່ງໃດຊິເວົ້າ. ໄຫ້ອີກແຫຼະ ຢູ່ງ່ອມແງມ. ອົດເອົາ ປະຕູເອີຍ ເຮັດຈັ່ງໃດ? ເອົາ ອົດເອົາ ອົດເອົາ. ງ່ອມແງມແນ່ ໄປນຳລຸງນຳປ້າ ຫາກິນໄປ ສາທຸ. ນ້ຳຕາໄຫຼເລີຍ. ຜູ້ໃຫຍ່ໃຈດີເພິ່ນຊ່ອຍສູ້ກໍ ໂອ້ຍ ແຮງຍົວມືສຸດສອກ. ສາທຸບຸນຄຸນ. ມັນເປັນຈັ່ງຊີ້ເວົ້າ ເອີຍ. ນັ່ງລົງໂລດ ນັ່ງລົງໂລດ ຕາມສະ ໂອເຄ ມາພີ່ນ້ອງມາ ເປີດພາບມາກໍເຫັນກັບທີ່ນອນເນາະ ທີ່ນອນໝອນມຸ້ງ ພີ່ນ້ອງເອີຍ ເຕັມລົດອາດລາດມື້ນີ້ກໍໄດ້. ພໍດີບ່າວລີຊື້ເຄື່ອງຊື້ຂອງ ພີ່ນ້ອງເອີຍ ມາໃຫ້ພໍ່ຕູ້ຄົນໜຶ່ງເນາະ ທີ່ລາວຢູ່ຄົນດຽວ ພໍ່ຕູ້ ຕູ້ຫຍັງເດ້ຊື່ລາວ? ພໍ່ຕູ້ສົມ ແມ່ນແຫຼະ ແມ່ນແຫຼະ. ສະບາຍດີເດີບ່າວແອນເດີ. ມາເຫັນບ່າວແອນຢູ່ນີ້ພໍດີ ພີ່ນ້ອງ ບ່າວແອນຫັ້ນແຫຼະ ເພິ່ນໂທບອກວ່າພໍ່ຕູ້ຢູ່ຢູ່ເດີວ່າຊັ້ນ. ມື້ວານນີ້ບ່າວລີກໍມາ ມື້ກ່ອນຫັ້ນກໍມາ ມາບໍ່ເຫັນ. ໂອ້ຍ ມື້ກ່ອນນ້ອງກໍໄດ້ມາຫາລາວຄືກັນສອງມື້. ກໍບໍ່ຮູ້ວ່າລາວໄປທາງໃດ ແຕ່ກໍໄດ້ຖາມລາວແລ້ວ ລາວກໍຫາໃສ່ມອງຕາມຫ້ວຍລາວວ່າ. ໂດຍ ໂດຍ ໂດຍ. ລາວວ່າບາງທີກໍລົງໄປໃສ່ທາງນັ້ນລາວວ່າ. ໃສ່ປາ ເອົາມອງໄປໃສ່ປາມາເຮັດຢູ່ເຮັດກິນເນາະ. ກໍຄືມື້ນີ້ລາວກໍມາແລ້ວເດ້ ໄປໃສ່ມອງນະ. ໄປ ໄປແລ້ວມື້ນີ້ກໍ ແຕ່ວ່າມາ ມາແລ້ວ ຖືວ່າໂຊກດີຢູ່. ພີ່ນ້ອງເອີຍ ເພາະວ່າເຮົາເດີນທາງມາພີ້ກໍຫ້ວຍ ມັນມໍ່ໆຊົ່ວໂມງພຸ້ນເດ້ ເພື່ອຊິຮອດ ພີ່ນ້ອງເອີຍ ໄກເຕີບ ທາງມັນຍາກແດ່ ແລ້ວບ່າວລີກໍຕ້ອງກັບໄປອີກ ມາສອງເທື່ອແຫຼະ ໂຈ້ຍສອງເທື່ອບໍ່ເຫັນ ກັບມາ ເນາະ. ໂດຍ ເວລາເຮົາກໍຈຳກັດບັດນີ້ ແຕ່ວ່າບໍ່ເປັນຫຍັງ ກະບ່າວລີໄດ້ຮັບຂ່າວດີຈາກຜູ້ໃຫຍ່ໃຈດີ ພີ່ນ້ອງເອີຍ ສອງທ່ານ ເພິ່ນຝາກເງິນມາໃຫ້ຊ່ອຍພໍ່ຕູ້ລາວນີ້ເນາະ. ຜູ້ໃຫຍ່ໃຈດີທ່ານໜຶ່ງນີ້ເປັນແມ່ແຄດຢູ່ທາງຝັ່ງໄທ ແລ້ວກະຜູ້ໃຫຍ່ໃຈດີອີກທ່ານໜຶ່ງເປັນຜູ້ໃຫຍ່ໃຈດີຢູ່ທາງຕ່າງປະເທດ ເພິ່ນໃຫ້ຊື້ຝາກະຈາດສັງກະສີແດ່ມາໃຫ້ລາວ ແຕ່ວ່າອັນນີ້ບ່າວລີເອົາສະເພາະຂອງແມ່ແຄດມາກ່ອນ ເປັນອາຫານການຢູ່ການກິນຂອງແມ່ແຄດ ເພິ່ນຢູ່ທາງຝັ່ງໄທເນາະ ພີ່ນ້ອງເນາະ. ຊິເອົາມາໃຫ້ລາວກ່ອນ ພີ່ນ້ອງເອີຍ. ອັນ ພໍ່ຕູ້ເອີຍ ພໍ່ຕູ້ ມາຫາເຮົາແດ່. ໃສ່ເກີບມາແດ່ເດີ ໄດ້ແລ້ວບໍ່ເກີບໃໝ່? ໄດ້ແລ້ວ ໃສ່ເກີບໃໝ່. ໂອ້ ໂດຍ ໂດຍ ໂດຍ. ນີ້ກໍເປັນເຂດທາງບ່າວແອນເພິ່ນນີ້ແຫຼະ ເພິ່ນແນະນຳມາ ພີ່ນ້ອງເອີຍ. ທາງບ່າວແອນເພິ່ນມາຖ່າຍຄລິບຫຼາຍມື້ກ່ອນໆ ທາງບ່າວເພິ່ນກໍເລີຍແນະນຳມາວ່າມາຢ້ຽມມາຢາມຊ່ອຍກັນວ່າຊັ້ນ ກໍບາບພໍ່ຕູ້ລາວຢູ່ຜູ້ດຽວເນາະ. ກໍບ່າວລີໄດ້ມາຖ່າຍຄລິບເທື່ອໜຶ່ງສອງເທື່ອນີ້ແຫຼະ ກໍເລີຍມີຜູ້ໃຫຍ່ໃຈດີເພິ່ນເຫັນ ແລ້ວກໍໃຫ້ຊື້ເຄື່ອງມາໃຫ້ລາວ ຈັດໜັກຈັດເຕັມ ພີ່ນ້ອງ ເຕັມກະບະຄັກແນ່ ອາດລາດ. ປາດໂທ້ ມັນຊິບໍ່ຫັກບໍ່ຖຽງເຈົ້າຕູ້ເອີຍ? ນີ້ກໍມີ ນີ້ກໍແມ່ນເດ້ນີ້ ນີ້ກໍແມ່ນຄືກັນ. ກະຕຽນກໍມີບັດ. ສະບາຍດີພໍ່ເຖົ້າ. ສະບາຍດີ. ໂດຍ ໄປໃສຄືບໍ່ຄ່ອຍຢູ່ເຮືອນຢູ່ຊານ? ໄປສີເຂົ້າວານນີ້. ໄປສີເຂົ້າ. ໂອ້ຍ ເຂົ້າມາຖາມຜູ້ນີ້ຜູ້ພາຍຍ່າງ. ເອົາເລີຍ ຕໍ່ຕອດບໍ່ ຫຼືຈັ່ງໃດເຮີ້ຍ? ຕໍ່ຕິ ຕໍ່ມັນ ຈັ່ງວ່າມັນຈັບຫົວເຮົາ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວແຕ່ເຊົ້າ. ເຊົ້າກັບປາສາມສີ່ຫ້າໂຕ. ເຮົາມາສອງມື້ບໍ່ເຫັນເຈົ້າຈັກມື້. ມື້ວານນີ້ກໍມາກັບລຸງສອງຄົນ ຮ້ອງຂັບເບິດຖີບນີ້. ເມືອສີເຂົ້າ ໄດ້ຍິນເດັກນ້ອຍເວົ້າຢູ່ ວ່າເຂົາມາຫາເດີວ່າ ໂອ້ ຫາເດີ ເມືອສີເຂົ້າວ່າ. ສີເຂົ້າຖ້າເຜື່ອເຂົາຊິສີໃຫ້ເນາະ ສີໃນບ້ານເຜື່ອເຂົາຊິສີໃຫ້ມັນຄ່ອຍ. ລຸກມາ ເມື່ອຍບໍ່? ເປັນຈັ່ງໃດ? ລຸກ ບໍ່ແລ້ວ ລຸກກ່ອນ ພີ່ມາຫາເຮົາຢູ່ລົດພີ່. ມັນ ພໍດີເຮົາຊື້ເຄື່ອງມາໃຫ້ເດີ. ໂດຍ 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 ຜູ້ໃຫຍ່ໃຈດີເພິ່ນຝາກໃຫ້ຊື້ເຄື່ອງມາໃຫ້. ໂດຍ ຊື້ຫຼາຍຢ່າງຢູ່ ເປັນແນວຢູ່ແນວກິນ ແນວຢາກແນວກິນນີ້ແຫຼະ ເປັນເຂົ້າຕົ້ມຂະໜົມ ຜ້າຫົ່ມຜ້າແພ ເຮົາຊື້ມາໃຫ້ຄົບຊຸດເບິດຫັ້ນແຫຼະ. ເກີບນີ້ຊື້ມາໃຫ້. ເດ້ ຂໍອະນຸຍາດເນາະ ເງິນໃຫ້ກໍຊື້ເກີບນີ້ແຫຼະ ຊື້ຫາ ຊື້ເງິນເຈົ້າໃຫ້. ບໍ່ເປັນຫຍັງ. ນີ້ລອງເບິ່ງດູນີ້ ຊື້ເກີບພຸ້ນນະ ຊື້ເກີບມາ ບໍ່ມີເກີບຊື້ວ່າ. ນີ້ເປັນເກີບແຕະ ໄດ້ຢູ່ບໍ່? ກໍໄດ້. ລອງເບິ່ງ ພໍ່ຕູ້ລອງເບິ່ງ ຂໍໂທດເດີ ຂໍໂທດເດີ. ເອົາ ນີ້ໆ ພໍດີ. ໃສ່ເບິ່ງດູ. ເອີຍຢາ ໄດ້ເງິນຊື້ເກີບແດ່ວ່າ ແພງຊື້ຫ້ຳໄກ່ແດ່. ພໍດີເລີຍ. ຕົວນີ້ເກີບເຕະແດ່ ເກີບສົບແດ່. ພີ່ນ້ອງເອີຍ ມີແຕ່ຊ່ອຍກັນຂົນເດີຕູ້ເດີ. ໂດຍ ເປັນແຟັບ ເປັນອີ່ຫຍັງນີ້ຫຼາຍຢ່າງຢູ່ ເຮົາຊື້ມາໃຫ້ ຢາສີຟັນກໍມີ ນ້ຳຢາລ້າງຖ້ວຍລ້າງຈານ ເປັນບ່ວງ ເປັນໂອ ເປັນຂັນຕັກນ້ຳນີ້ແຫຼະ ຄົບຊຸດເລີຍ. ຊື້ມາໃຫ້. ຖ້ວຍໃສ່ແນວຢູ່ແນວກິນ ເປັນບ່ວງ ເປັນຢາສີຟັນ ເປັນກະໂຕກ ເຂົ້າຕົ້ມຂະໜົມ. ສະບາຍດີເດີລຸງເດີ. ຄົບຊຸດ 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 ຕາມຊິກິນ. ແຕ່ວ່າຕົວນີ້ບໍ່ແມ່ນຂອງລຸງ ຕົວນີ້ ຝ່າຍນີ້ບໍ່ແມ່ນ. ອ່ະ ພໍ່ຕູ້ຖືໄປ ພໍ່ຕູ້ຖືຍັງໄດ້ເໝືອນກັນເດີ. ຜ້າຫົ່ມ ທີ່ນອນ ໝອນ ມີໝອນຂ້າງພ້ອມ ເອົາມາໃຫ້. ກອດເນາະ ບັດນີ້ເນາະ. ເອົາ ມັນໜາວເຮັດຈັ່ງໃດ? ມີຫຼາຍຢ່າງເດ້ບໍ່ລີ. ກໍທະຍອຍເອົາແລ້ວ ເຮົາກໍໄດ້ເຮັດໄດ້. ພໍ່ຕູ້ຖືໄດ້ບໍ່ທີ່ນອນ? ພໍ່ຕູ້ຖືທີ່ນອນກໍໄດ້ປະ. ເອົາ ຕົວເຮົາຊິເອົາຕົວໜັກໆດອກ. ໂອເຄ ດຽວຈະມາຂົນເອົາອີກ. ມາ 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 ເຮົາມາໄປ. ໂອ້ ໜາວບໍ່? ນອນຍາມມື້ຄືນ? ໜາວ. ໂດຍ ໂດຍ ມາມ່າສອງແກັດ ໄຂ່ສອງແຕະ. ອຸ່ນ ນອນອຸ່ນ ມື້ແລງນີ້ບໍ່ຕ້ອງຢ້ານ. ຢູ່ມັນໄດ້ອຸ່ນ ນອນຢູ່ປ່າຊ້ຳ. ເພາະວ່າກໍໜາວບໍ່ແລ້ວ ຂະໜາດຢູ່ໃນບ້ານເຮົາຍັງ 13 14 ອົງສາ. ຢູ່ນີ້ມັນຊິບໍ່ 10 ອົງສາບໍ່ ຢູ່ປ່ານີ້? ເຢັນດີລໍເດ້. ຊື້ນ້ຳສະອາດມາໃຫ້ພ້ອມນີ້ ກິນໄດ້ປະມານເດືອນໜຶ່ງ. ນ້ຳຊິແຫ້ງແລ້ວ ນ້ຳໜອງເຈົ້າກໍໄດ້. ເອົາເບິ່ງຫາ ໝົດເລີຍ ລົມມັນແຮງເຕັມ ແຫ້ງໄວເນາະ. ໂອ້ ມັນລົມເດ້. ໂອ້ຍ ຄົນນີ້ເຂົາຂຸດເອົາດິນຊື່ໆເນາະ ເຂົາຈົກເອົາດິນເຮັດທາງຊື່ ໆ. ເອົາໄວ້ໃສເດ້ບັດນີ້? ຊິໄວ້ຮົ່ມພີ້ກໍໄດ້ຕູ້ເອີຍ ໄວ້ນີ້ກໍໄດ້ກ່ອນ ເອົາໄວ້ນີ້ກ່ອນ. ນີ້ແຫຼະ ບໍ່ໄດ້ມ້ຽນເອງເນາະ. ແລ້ວເຈົ້າຈັ່ງເອົາໄວ້. ບໍ່ໄດ້ມ້ຽນເອງເນາະ. ກອງໄວ້ນີ້ກ່ອນເຮົາ. ເກືອບລະ. ໂອເຄ ປາໄປຂົນເອົາອີກ ແລ້ວຈັ່ງເອົາໄວ້ຮົ່ມນີ້ແຫຼະ. ໂອເຄ ໂອ້ຍ ນ້ຳຍົບຊ້ຳເນາະ. ນ້ຳນະຍົບ ຊ້ຳຊິກິນຕູ້ເອີຍ. ໄປ ອີກຮອບໜຶ່ງຄືຊິເບິດບັດນີ້. ໄປ ມານຳກັນ ມານຳກັນເລີຍ. ພໍດີໄດ້ມາພໍ້ບ່າວແອນເດ້ພີ່ນ້ອງເອີຍ ບ່າວລຸງເຮີມເດ້. ຄັນມາຜູ້ດຽວກໍພໍແຮງຢູ່ເດ້ເນາະ. ນີ້ກົວຍຳແນມຂາມຕິ ຄັກອີ່ຫຼີ. ເປັນເດີ ຊິບໍ່ຫຼາຍປານໃດຕິບາດນີ້. ນີ້ກໍແມ່ນເດ້ນີ້. ຍັງມີນ້ຳຫັ້ນແຫຼະຫຼາຍ. ຂະໜົມນີ້ກໍແມ່ນ. ຊື້ກາແຟມາໃຫ້ພ້ອມ ກິນກາແຟໄດ້ຢູ່ບໍ່? ໄດ້ຢູ່. ໂອເຄ ຕົ້ມກິນຍາມມື້ເຊົ້າ ຕົ້ມກິນແລ້ວກໍໄປຫາປາບັດນີ້. ປາກະປ໋ອງພ້ອມນີ້ ເຮົາຊື້ມາໃຫ້. ເອົາ ພໍ່ຕູ້ຫິ້ວເອົາ. ຜ້າຫົ່ມ ແລ້ວກໍນ້ຳຫັ້ນແຫຼະເນາະ. ອັນນີ້ເປັນຂອງລຸງຕົວນີ້ ບໍ່ແມ່ນອັນນີ້. ນີ້ໆໆໆ ເອົາໄປກອດເດີ. ນີ້. ໂອ້ ຄັກເດ້. ຂອບໃຈຫຼາຍ. ພໍ່ບໍລີເປັນຄົນໜຶ່ງທີ່ມັກກອດໝອນຂ້າງ ກໍເລີຍເອົາມາໃຫ້ລະ. ເມຍກໍບໍ່ຄ່ອຍໄດ້ກອດດອກ. ບໍ່ແມ່ນອັນນັ້ນ ບໍ່ແມ່ນອັນນັ້ນ ກອດແຕ່ໝອນຂ້າງ ແຕ່ສ່ວນຫຼາຍ. ໄດ້ຢູ່ບໍ່? ເອີ ເຮົາຊິໄປແນວໃດ? ມາ ນີ້ຖືຕົວນີ້ ມັນກໍປານບໍ່ວ່າແລ້ວ ມືກ້ອງຖືພ້ອມ ເບິດແລ້ວບໍ່? ມືກ້ອງຖືພ້ອມເບິດແລ້ວ. ໂອເຄ ໄປ ເອົາເລີຍ. ໂອ້ຍ ລົມ ລົມ ລົມ. ວ່າເລື່ອງລົມ. ປາໂທ້ ດີໄດ້ມີແນວກັນລົມຢູ່ ໄມ້ບໍ່ມີແນວກັນລົມພໍແຮງ ສຽງມັນຊິດັງເບິດທີບ. ໂອ້ຍ ຂຽດຕະໂມ້ເຂົ້າຢູ່ເດ້ເນາະ ຄັກເດ້ນີ້ ແຕກໂຄບເດ້. ແຕ່ວ່າປະຕູລາວກິນເບິດແຫຼະ. ບ້າ ຈະເວົ້າໄດ້ລາວ. ໂອ້ ການກົບການຂຽດຍັງໄດ້ຢູ່ບໍ່ເຈົ້ານະ? ໂອ້ຍ ແລ້ວແລ້ວ ບໍ່ເຫັນຮຸ່ງເຫັນເຮືອງມັນຫຍັງແຫຼະ. ມັນກໍໄດ້. ໂອ້ໂຕ ເອົ້າ ຊ່ຳຊິກິນ ຊ່ຳຊິໃຊ້ບາດນີ້ ຕູ້ເອີຍ. ເອົາຜ້າຫົ່ມໃໝ່. ຍັງຂາດແຕ່ເຂົ້າ ເຮົາບໍ່ໄດ້ຊື້ມາ ຄືຊິຍັງມີຢູ່ຕິ? ຍັງມີ ພໍໄດ້ກິນຢູ່. ໄຄຢູ່ຊັ້ນນະ. ເຂົ້າໄປສີເຂົ້າອັນນີ້ແຫຼະ ເຮັດນາກະປອກອັນນີ້ແຫຼະ. ເຈັດສອບແລ້ວວ່າປີນີ້. ພໍໄດ້ ນີ້ຂໍເຮັດນຳເຂົາ ເຂົາກໍເຮັດນຳ. ນ້ຳສະອາດຫົກແພັກເດີ ພໍ່ຕູ້ເດີ. ໂດຍ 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 ກັບສາດ ໄມ້ປູ ສາດຜືນໜຶ່ງ ແລ້ວກໍນີ້ແຫຼະ ເຂົ້າຕົ້ມຂະໜົມນີ້ກໍຊ່ຳຊິກິນ ກະໂຕກ ເບິ່ງ ຊິເອົາໃຫ້ເບິ່ງກ່ອນ ຖ້ວຍ ໂຟມລ້າງຈານ ຜ້າຂົນໜູ ແຟັບ ເວລາໄປອາບນ້ຳອາບນີ້ບໍ່ນີ້ ສະໄລ ຖ້ວຍນີ້ແຫຼະ ສະໄລລ້າງຖ້ວຍ ບ່ວງ ຢາສີຟັນນະຢູ່ນີ້. ຖືວ່າ ນີ້ແຫຼະ ຫ້ວຍກໍບໍ່ໄດ້ໄກດອກ ໃກ້ໆ ນີ້. ຖືວ່າຄົບນະ ຍັງບໍ່ຄົບຄືກັນ ຍັງສະບູ ຍັງຢາຊາຫົວ ຍັງ. ໂອ້ຍ ນີ້ກໍຂອບອົກຂອບໃຈຫຼາຍ. ເຈົ້າເຂົ້າໄປຊື້ເອົາຕົວນະ. ໂດຍ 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 ໂດຍ. ເຈົ້າມານັ່ງພີ້. ໂອເຄ ໄດ້ແລ້ວ ບໍ່ແມ່ນ ບັດນີ້ຂອບໃຈເດີ ຄຸຍກັບພໍ່ຕູ້ເພິ່ນກ່ອນ ຂອບໃຈຫຼາຍໆ ຂອບໃຈ ຂອບໃຈ ຂອບໃຈ. ຕາມສະບາຍໂລດເດີ ຄຸຍກັບພໍ່ເຖົ້າລາວກ່ອນບັດນີ້. ໂອເຄ ມາ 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 ຫາໂຕຍາກແທ້ເດ້ ພໍ່ຕູ້ເຮົານີ້. ຄົນໃດຄົນໄປຫາຢູ່ຫາກິນເນາະ. ເຂົ້າໃຈຢູ່ ໂດຍ ກໍບໍ່ໄດ້ວ່າ ເພາະວ່າກໍດີແລ້ວແຫຼະ ເຈົ້າເປັນຄົນດຸຄົນໝັ່ນເດ້ ເຮັດຈັ່ງໃດ ຫາຢູ່ຫາກິນໄປແລ້ວ ສູ້ຊີວິດໄປຊານຕາຍເລີຍ. ໂອ້ຍ ຂອບອົກຂອບໃຈອີ່ຫຼີ ຜູ້ໃຫຍ່ໃຈດີ. ດີໃຈບໍ່? ໂດຍ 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 ດີໃຈ ດີອົກດີໃຈແລ້ວ ເພິ່ນມາຊ່ອຍເພິ່ນນີ້. ເຂົ້າໄປ ອັນນີ້ ຈັດໜັກຈັດເຕັມມາໃຫ້ເລີຍ ພີ່ນ້ອງເອີຍ. ໂດຍ ຂອບອົກຂອບໃຈຫຼາຍແຫຼະ ເຮັດຈັ່ງໃດ ກິນໄດ້ເຫິງ ພີ່ນ້ອງ. ມາມ່າສອງແກັດ ບ່າວລີຊື້ມາໃຫ້ເບິ່ງກັນເດີ ຂໍອະນຸຍາດ. ແລ້ວກໍຂະໜົມນີ້ສາມສົບ ມີແຕ່ຂອງດີທັງນັ້ນເລີຍ. ປາກະປ໋ອງແປດປ໋ອງບໍ່ ຊື້ມາໃຫ້ ແລ້ວກໍໄຂ່ສອງແຕະ ແລ້ວກໍມີຜ້າຫົ່ມ ທີ່ນອນ ໝອນມຸ້ງ ນ້ຳສະອາດຫົກແພັກ ພີ່ນ້ອງເອີຍເນາະ. ກະພໍໄດ້ຢູ່ໄດ້ກິນກ່ອນ ເຮັດຈັ່ງໃດ. ໂດຍ ໂດຍ ໂດຍ. ແລ້ວກະມີທາງຜູ້ໃຫຍ່ໃຈດີເພິ່ນຫັ້ນໃຫ້ເຮົາ ເພິ່ນວ່າຢາກໃຫ້ເຮົາຊື້ຝາກະຈາດ ຊື້ສັງກະສີມາສ້ອມແຊມຖຽງໃຫ້ເຈົ້າວ່າຊັ້ນນະ. ພໍ່ຕູ້ໂອເຄບໍ່? ບໍ່ເປັນຫຍັງດອກ. ກໍນັ້ນລະ ມື້ໜ້າ ມື້ໜ້າເຮົາຊິຊື້ມາໃຫ້ບັດເລີຍ. ໃຫ້ ໂອ້ຍ ແຮງແຄ່ສູ້ບຸນຄຸນແຫຼະ. ໂດຍ ໂດຍ. ມີຜູ້ເບິ່ງຜູ້ແຍງຄົນທຸກຄົນຍາກ. ໂດຍ ແຕ່ວ່າມື້ວ່າຊິກະວ່າຊິຊື້ມາມື້ກ່ອນຫັ້ນກະ ມາກໍບໍ່ເຫັນເຈົ້າ ກໍເລີຍວ່າ ມາຊິມາມື້ໃດ ກໍເລີຍຍັງຄິດນ້ອຍຄິດໃຫຍ່ຢູ່ ແລະ ພໍດີມື້ນີ້ໄດ້ບ່າວແອນ ແອນເພິ່ນມາ ເພິ່ນມາແລ້ວເພິ່ນໂທຫາເຮົາ. ພໍດີອັນຕົວເອງກໍ ພໍດີພວກເມື່ອນະ ເພິ່ນກໍເອີ້ນ ເອີຍ ເຮົາພາຍເຂົ້າມາຕົວແລ່ນຕົວແລ່ນນີ້ແຫຼະວ່າ. ນີ້ແຫຼະ ມາຄຸຍນັ່ງຫຼິ້ນກັນກໍບອກ. ພໍ່ຕູ້ເຂົ້າໄປບ້ານນີ້ກໍຍ່າງໄປ ຍ່າງເມື່ອຍແຫຼະ ຍ່າງເມື່ອຍຍ່າງ ໂທລະສັບກໍບໍ່ມີ. ມີໂທລະສັບຕັ້ງໂຕະໃຫ້ລາວພໍໄດ້ໂທ ໂທເປັນຢູ່ບໍ່ ຄັນມີກໍໄດ້ເນາະ. ຈັ່ງວ່ານີ້ແຫຼະ ຢ້ານບໍ່ເປັນແຫຼະ ບໍ່ໄດ້ໂທເຊໄປຈັກເທື່ອເນາະ. ບໍ່ຈັກແນວຊິເຮັດຊິຫາຊິໂທເນາະ ອັນໃດກໍໄດ້. ຈັກແນວຊິໂທ. ຄັນລົດຖີບພໍ່ເຖົ້າຂີ່ເປັນບໍ່? ເອີ ເປັນຢູ່ ເປັນຢູ່ ຂີ່ລົດຖີບນະ. ເອົາໄປໂທລະສັບໄປຊິບ ໂອ້ຍ ຊິໄປໂທຫາຜູ້ໃດ? ຄັນວ່າມີນີ້ ມັນຈຳເປັນບໍ່? ຢາກໄດ້ຢູ່ບໍ່ ສົມມຸດວ່າ? ເອີ ຢາກໄດ້ຢູ່ແຫຼະ ຄັນມີ ລົດຖີບຫັ້ນນະ. ເອີ ເຮົາວ່າ ພໍໄດ້ຂີ່ເຂົ້າໄປໃນ ພໍໄດ້ຂີ່ເຂົ້າບ້ານເນາະ ເຂົ້າບ້ານນີ້ແຫຼະ ໄປຊື້ຫືດຊື້ຢາກິນນີ້ແຫຼະ. ຕາມເຮົາເບິ່ງ ເພາະວ່າເຈົ້າຍ່າງນີ້ກໍ ຫ້ວຍ ຊົ່ວໂມງພຸ້ນແຫຼະ. ມື້ມັນແດດມັນຫຍັງ ມັນກໍຍ່າງລຳບາກໄດ໋ ພີ່ນ້ອງເຂົ້າໃຈ. ຊົ່ວໂມງພຸ້ນແຫຼະ ຍ່າງໄປຍ່າງມາ ຍ່າງເຂົ້າຍ່າງອອກນີ້ແຫຼະ ເຮັດຈັ່ງໃດ. ແຕ່ວ່າລົດຖີບນີ້ມັນກໍຊິໄວຄາວດຽວ ຈ້ອຍໆ ເຂົ້າໄປນີ້ ໄປເຈົ້າໄປ. ໂອ້ຍ ຂອບໃຈຍາຍເອີຍ ມີຜູ້ມາ ບໍ່ເປັນຫຍັງ ບໍ່ເປັນຫຍັງ. ຄືວ່າຕາເຫັນນີ້ ລູກເຈົ້າ ຄືວ່າຕາເຈົ້າເຫັນນັ້ນແຫຼະ. ໂອ້ຍ ເປັນຫຍັງ ບໍ່ເປັນຫຍັງ ເວົ້າຫຼາຍມັນ ໂອ້ຍ ເອີ ໂອ້ຍ ພີ່ນ້ອງເອີຍ ໄດ້ຍາກ ໃຈເຂົ້າໃຈ ຕາເຈົ້າເຫັນນັ້ນແຫຼະ ໃຈມັນງອມແງມໄປນີ້ແຫຼະ. ຫາກິນໄປເຮັດເດ້. ກິນເຂົ້າກັບຫຍັງມື້ນີ້? ປາ. ກິນເຂົ້າກັບປາ. ໄປໃສ່ມອງໃນຫ້ວຍເດ້. ຫອຍເວົ້າມານ້ຳຕາໄຫຼອີກແລ້ວຫັ້ນ. ເອີຍ ກໍພຸ້ນນະ ມັນກໍຖາມເລື່ອງເມຍກໍນ້ຳຕາໄຫຼ ໂອ້ຍ ນ້ຳຕາໄຫຼລາວບໍ່ ໂດຍ ເອີ ມັນຄິດລູກນະ. ຄັນວ່າເລື່ອງລູກເລື່ອງເມຍມາແລ້ວບໍ່ໄຫວຕິ ຕູ້ຕິ? ບໍ່ຊ່ວຍ. ຍອມໂລດ. ແຕ່ຢູ່ນຳດົງນຳປ່າບັດນີ້ໃຄແນ່ ຄັນເມືອບ້ານມາຄິດເຫັນພາບ ບໍ່ຈັ່ງໃດຊິເວົ້າ. ໄຫ້ອີກແຫຼະ ຢູ່ງອມແງມ. ອົດເອົາ ພໍ່ຕູ້ເອີຍ ເຮັດຈັ່ງໃດ? ເອົາ ອົດເອົາ ອົດເອົາ. ງອມແງມແນ່ ໄປນຳດົງນຳປ່າ ຫາກິນໄປ ສາທຸ ນ້ຳຕາໄຫຼເລີຍ. ຜູ້ໃຫຍ່ໃຈດີເພິ່ນຊ່ອຍສູ້ກໍ ໂອ້ຍ ແຮງຍົວມືສຸດສອກ ສາທຸບຸນຄຸນ. ບໍ່ໄດ້ຊິເວົ້າ ເອີຍ ເອີ ນັ່ງລົງໂລດ ນັ່ງລົງໂລດ ຕາມສະບາຍໂລດ. ສະບາຍໆ ບໍ່ເປັນຫຍັງ. ບໍ່ ໃຜກໍໄປຄືກັນຫັ້ນແຫຼະ ພໍ່ຕູ້ວ່າເຮັດແນວໃດ? ໄປຄືກັນນັ້ນແຫຼະ. ເອີ ບໍ່ທັນຮອດມື້ ເຮົາກໍຊິໄປຄືກັນ ໃຜກໍຊິໄປຄືກັນຫັ້ນແຫຼະ. ເອີ ຄິດມັນຫຼາຍດ້ານ ມັນໂຕບໍ່ລຸກທຸກຍາກ ໄປ ຄືບໍ່ມີໄປສັ່ງ ຄວາມທຸກຄວາມຍາກ. ໂດຍ ຄືຕາເຫັນນັ້ນແຫຼະ. ໂດຍ ສູ້ໄປຫັ້ນແຫຼະ ເຮັດຈັ່ງໃດ ພໍ່ເຖົ້າເອີຍ. ຍັງດີແທ້ ລາວຍັງພໍມີເຂົ້າມີນ້ຳກິນຢູ່ ແລ້ວກໍຕອນນີ້ຍັງມີເຫື່ອມີແຮງຢູ່. ເອີ ມີແຮງ. ຄັນວ່າເຫິງໄປພຸ້ນແຫຼະ ເຈົ້ານີ້ຊິລຳບາກ ເຮົາເບິ່ງນີ້. ບັດເຖົ້າໄປຈັກໜ້ອຍພຸ້ນແຫຼະ. ໂດຍ ອີກ 2-3 ປີໄປພຸ້ນແຫຼະ ກໍແລະບາດນີ້ ຊິໜັກເຕີບຢູ່. ອັນນີ້ກໍພໍສູ້ໄປຢູ່ດອກຊ່ຳນີ້. ໂດຍ ຫາກິນໄປຫັ້ນແຫຼະ ຢອກແຢກໄປແຫຼະ. ໂດຍ ແລ້ວກໍເຂົາ ເຂົາຖາມກໍ ໂອ້ ເຂົາມາ ໂອ້ຍ ເພິ່ນກໍໃຫ້ຢູ່ດອກ ວ່າເຄື່ອງເພິ່ນເອົາ ເຂົາມາໃຫ້ຫຼາຍຢູ່ວ່າ ເຂົາຖາມນຳບ້ານນີ້ກໍໄດ້ ບໍ່ດີລະຂົນໃໝ່ຢູ່ໄດ້ວ່າ ເພິ່ນກໍມາຢູ່ວ່າ ທ່ຽວມາຈອບຢູ່ວ່າ ສອງສາມເທື່ອລະມານີ້ກໍໄດ້. ໂດຍ ເອີ ອົດເອົາຢູ່ໄປກ່ອນພໍ່ເຖົ້າເອີຍ. ໄດ້ຫົ່ມຜ້າອຸ່ນໆ ນອນທີ່ນອນເຢັນອຸ່ນໆ ມື້ແລງ ກິນໄປ ຕົ້ມມາມ່າໃສ່ໄຂ່ ປາກະປ໋ອງ ຕົ້ມຂະໜົມນີ້ແຫຼະ ກະ ໂອ້ຍ ແຊບແລ້ວນີ້ກະໄດ້ ພີ່ນ້ອງເອີຍ ກິນໄປ ຢູ່ໄປນີ້ແຫຼະ ເຮັດຈັ່ງໃດ ມັນເປັນໄປແລ້ວເດ້ ທາງນັ້ນກະໄດ້ ຄືບໍ່ຢາກຖາມຕໍ່ແລ້ວ ບໍລີກະເລື່ອງລູກເລື່ອງເມຍ ລາວເວົ້າມາແລ້ວລາວໄຫ້ ລາວຄ້ອຍ ເຄີຍຖາມໄປແຕ່ກ່ອນໆ ນະກະ ນີ້ຍັງບໍ່ທັນໄດ້ເວົ້າ ຊ່ຳນີ້ລາວກະຄ້ອຍພໍແຮງແລ້ວນີ້ກະໄດ້ ໄຫ້ວ່າຊັ້ນ ບໍ່ໄຫວ. ບໍ່ຈັກແນວຊິເວົ້າ. ອົດເອົາ ອົດເອົາ. ເຂົ້າເຈົ້າເມືອສີ ເຂົ້າເຈົ້າເຮັດນານີ້ບໍ່? ເອີ ເຮັດນານີ້ ເຮັດໝ່ອງເພິ່ນຢູ່ນີ້ ອັນນີ້ ເອີ ນີ້ ເຮັດນາເພິ່ນນີ້ ເອີ ສອງສາມກະປ໋ອກອັນນີ້ແຫຼະ. ເຈົ້າເອົາຫຍັງເຮັດອັນນີ້ປະຕູ? ໃຫ້ເຂົາມາໄຖໃຫ້ແຫຼະ. ເອີ ໝໍຜູ້ມາອັນສົ່ງນ້ຳມາຊຸກ່ອນນີ້ ມັນໄຖໃຫ້ ແລ້ວກະດຳ ໂດຍ ເລັກໆນ້ອຍໆແຫຼະ. ໂດຍ ກາງເຂົ້າໃໝ່ດຳ. ພໍໄດ້ກິນວ່າ ເດືອນ 11 ເດືອນ 12 ມັນມີວ່າ ເຫັນໄດ້ ຫາກິນໄປນີ້ແຫຼະວ່າ. ໃຫ້ເພິ່ນ ຄົນພີ່ນ້ອງນຳບ້ານນີ້ໄຖໃຫ້. ພີ່ນ້ອງນຳບ້ານນີ້ເຂົາໄຖໃຫ້. ພີ່ນ້ອງມັນເຄມາຂາຍແລ້ວ ຄົນໜຶ່ງຮັກແພງກັນຫັ້ນແຫຼະ. ໂດຍ ໂດຍ. ເຂົາມາໄຖໃຫ້ ເຂົາມາໄຖໃຫ້. ພໍໄດ້ດຳ ເຈົ້າກໍດຳບາດນີ້. ດຳ ເຂົາກໍມາດຳຊ່ອຍຢູ່ໄດ້ແຫຼະ. ໂອ້ ເຂົາໃຫ້ລູກເຂົາມາດຳຊ່ອຍແຫຼະ. ໂດຍ ໂດຍ. ກໍໄດ້ໂຊກດີແລ້ວຊັ້ນເນາະ. ພໍໄດ້ເຂົ້າກິນ ໄດ້ຈັກສອບຫະ? ໄດ້ເຂົ້າ 17 ສອບນີ້. 17 ສອບ. ໂດຍ ໂດຍ. ປາມັນຢູ່ເຮືອນພຸ້ນແຫຼະ. ຍັງຈັກສອບບາດນີ້? ກໍຍັງຫຼາຍສອບຢູ່ດອກ. ໃຄຢູ່ 10 ປາຍນີ້ແຫຼະ. ກໍຍັງ 10 ປາຍ ກຸ້ມຢູ່ເນາະ. ກຸ້ມຢູ່ດອກ. ກຸ້ມແລ້ວ ລາວກິນຜູ້ດຽວ. ກິນກໍບໍ່ຫຼາຍ ບໍ່ລີເບິ່ງນີ້. ກິນກໍພໍປານນັ້ນແຫຼະ. ພໍປານນັ້ນແຫຼະ. ຄິດຫຼາຍ ໄປໃຄແນ່ ໄປກິນເຂົ້າມື້ລະສອງເທື່ອ. ໂດຍ. ກິນເຊົ້ານີ້ກໍບໍ່ແລງ ບໍ່ແລງກິນ. ຕົ້ມໄຂ່ກໍຕົ້ມປາມັນຫັ້ນແຫຼະ. ເຈົ້າ. ຕົ້ມປາ ປາກະປ໋ອງ ປ໋ອງໜຶ່ງກໍບໍ່ເບິດຊ້ຳ ເຮົາເບິ່ງເຈົ້າກິນເທື່ອໜຶ່ງນີ້ເນາະ. ບໍ່ເບິດດອກປາກະປ໋ອງ. ປ໋ອງໜຶ່ງສອງເທື່ອພຸ້ນແຫຼະ ສອງຄາບພຸ້ນແຫຼະ. ເຈົ້າ. ນີ້ເດ້ ອົດກິນໄປແຫຼະ. ມື້ວານນີ້ຫັ້ນໄປໃສມອງ? ໄປສີເຂົ້າ. ໄປສີເຂົ້າເນາະ. ມາສີເຂົ້າ. ມື້ຊືນນີ້ໄປໃສມອງ ມື້ຊືນ. ມື້ຊືນຫັ້ນໄປໃສມອງ. ມື້ຊືນນະເຮົາບໍ່ໄດ້ມາ ມື້ວານນີ້ມາ ແຕ່ມື້ກ່ອນຫັ້ນມາ ມື້ກ່ອນ ກ່ອນມື້ຊືນນະ. ມາແລ້ວກໍບໍ່ເຫັນຄືເກົ່າ ພີ່ນ້ອງເອີຍ. ມັນແນວຄົນໄປຫາກິນເນາະ. ໂດຍ ໂດຍ ເຂົ້າໃຈຢູ່ ບໍ່ເປັນຫຍັງ ເພາະວ່າລາວເອງກໍບໍ່ໄດ້ງໍມືງໍເທົ້າຖ້າຂໍນຳໃຜນະ. ລາວຫາກິນຂອງລາວເອງໄປ ຕາມທຳມະຊາດຂອງ ຕາມລາວເຄີຍເຮັດນັ້ນແຫຼະ ພີ່ນ້ອງເອີຍ. ລາວກໍບໍ່ໄດ້ຖ້າຂໍຈາກໃຜ ກໍດີແລ້ວຕູ້ເອີຍ. ພຸ້ນແຫຼະ ເພິ່ນວ່າຈະບັດບໍ່ ໄປບໍ່ໄດ້ ເພິ່ນບໍ່ຈັກແລ້ວຕົວນັ້ນ. ຕອນໄປໄດ້ນີ້ໄປ ຕອນໄປໄດ້ນີ້ຫາກິນໄປກ່ອນຊີ້ແຫຼະ ບັດມັນໄປບໍ່ໄດ້ອີ່ຫຼີ ລໍແລ້ວວ່າບໍ່ສ້າງແລ້ວຕົວນັ້ນ. ໂດຍ. ຊ່ວງນີ້ຫາກິນໄປແຫຼະ ຫາກິນກໍສົມຜູ້ເຖົ້າຫາແຫຼະ ຈັກຊິໄດ້ສ່ຳໃດແຫຼະ. ໂດຍ. ໃສ່ເບັດໃສ່ມອງເກັນໄປຊັ້ນແຫຼະ. ໂດຍ. ຍາກ ໂອ້ຍ ໄດ້ກໍໄດ້ ລູກທຸກຍາກ ຄືຕາເຈົ້າເຫັນນັ້ນແຫຼະເອີຍ. ໂດຍ ໂດຍ ອົດເອົາພໍ່ເຖົ້າເອີຍ ອົດເອົາ ອົດເອົາ. ບໍ່ເປັນຫຍັງ. ທີ່ຢູ່ທີ່ນອນກໍຄືເຫັນນັ້ນແຫຼະ. ຈັ່ງໃດຊິເວົ້າດອກ ເວົ້າໄວ້ຄ່ອຍ ແລ້ວຈັ່ງວ່າກັນ ມີແຕ່ ມາຍ່າງເບິ່ງນີ້ກ່ອນປະ ມາເບິ່ງຖຽງເຈົ້າກ່ອນ ມາໄລ່ເບິ່ງ ໂລດນະ. ບໍ່ ມານຳກັນ ມານຳກັນໂລດ ມາເບິ່ງກະເບິ່ງສັງກະສີ ເບິ່ງຝາກະຈາດນີ້ນາ ຊິຊື້ມາໃຫ້ ໄປ ຍ່າງໄປເບິ່ງນຳກັນ ກະເບິ່ງວ່າຊິເບິດຈັກແຜ່ນຈັກອີ່ຫຍັງແຫຼະ ມື້ໜ້າເຮົາຊິຊື້ມາໃຫ້. ສັງກະສີກໍ ໂອ້ຍ ໝົດບໍ່ ພີ້ມາພີ້ໂລດປະຕູ ປາຍແຜ່ນພຸ້ນນະ. ຈັກແຜ່ນເຈົ້າວ່າ ຂ້າງນັ້ນບໍ່ໃສ່ບໍ່? ໃສ່ກັນນັ້ນແຫຼະ. ໃສ່ເອົາອອກເນາະ ພະຍາເນາະ. ພະຍາອອກ. ອັນນີ້ຄືໝ່ອງຢູ່ລາວ ພີ່ນ້ອງເອີຍ. ແລ້ວໄມ້ເຈົ້າຍັງໄດ້ຢູ່ບໍ່? ຍັງໄດ້ຢູ່ດອກໄມ້. ເບິ່ງກັນເດີ ປະມານຈັກແຜ່ນເດ້ 6 ຟຸດບໍ່ ຫຼື 8 ຟຸດ? 8 ຟຸດພຸ້ນແຫຼະເນາະ. 8 ຟຸດ. 8 ຟຸດ ເບິ່ງກ່ອນ. 7 ຟຸດກໍໄດ້ເດີ. 7 ຟຸດບໍ່? 7 ຟຸດ ມັນບໍ່ໄດ້ນະປານໃດ ກໍບໍ່ໄດ້ຍາວປານໃດ. ມັນເປັນສັ້ນ ໜຶ່ງແຜ່ນ ສອງແຜ່ນ ສາມແຜ່ນ ສີ່ແຜ່ນ ຫ້າແຜ່ນ ປານນັ້ນແຫຼະໄປ. ຂ້າງໜຶ່ງນີ້ 10 ແຜ່ນ. 10 ແຜ່ນ ປະມານນັ້ນແຫຼະ ເຮົາເບິ່ງນີ້. ຝາກະຈາດບາດນີ້ ຝາກະຈາດນີ້ປະມານນີ້ ສອງແຜ່ນນີ້ ພັງນີ້ ພັງນັ້ນອີກສອງແຜ່ນ ຢ່າງຫຼາຍ ສອງ ສີ່ ຫົກ ເຈັດ ແປດແຜ່ນ ໄປ ປານນັ້ນແຫຼະ. ກະໄວ້. ພີ່ນ້ອງເອີຍ ອັນນີ້ໃຜເຮັດໃຫ້ເຈົ້າ ອັນນີ້? ໃຜ? ກະຕູບນີ້ ເຮັດເອງນີ້ແຫຼະ. ເຈົ້າເຮັດເອງເຈົ້າບໍ່? ໝູ່ກໍຍໍຂຶ້ນໄປເທື່ອໜ້ອຍ ເສົາມັນກໍບໍ່ເຊຊັ້ນ ເຂົາບໍ່ເຊແຫຼະ. ພີ່ນ້ອງບາງຄົນວ່າເຈົ້າເຮັດຢູ່ສູງແຫຼະ ສ່ຽງຕໍ່ພາຍຸໃນອະນາຄົດ. ຍາມຝົນນີ້ຢ້ານວ່າພາຍຸມາອຸ້ມໄປແລ້ວເດ້ ເຮົາເບິ່ງນີ້. ພຸ້ນແຫຼະ ເລື່ອງຍ້າຍລະພຸ້ນແຫຼະ. ອັນຕະລາຍຢູ່. ຍ້າຍລົງພຸ້ນແຫຼະ ສັງສີມັນກໍຊິຍ້າຍລົງພຸ້ນແຫຼະ. ຄັນສົມມຸດວ່າຍ້າຍມາຢູ່ພີ້ບໍ່ ຫຼືວ່າຢູ່ໃສໝ່ອງໃດໝ່ອງໜຶ່ງ ມັນຕ່ຳໆນີ້ຫັ້ນນະ ກໍຊິ ຊິຍ້າຍລົງມາພີ້ແຫຼະ ຄັນສັງສີມາຊິຍ້າຍລົງມາພີ້. ເອົາໃໝ່ບໍ່ ເຮັດໃໝ່ບໍ່? ເອົານີ້ແຫຼະ ພວກເອົາພວກນີ້ແຫຼະ ໂຍມມານີ້. ເອີ ເອົາມາໃສ່ ແຕ່ວ່າຊິເອົາອອກຈາກໝ່ອງນີ້. ເອີ ເອົາຕົງນີ້ຄັບ ມັນສູງ. ກໍແລ້ວແຕ່ເຈົ້າດອກ ແຕ່ວ່າມັນສ່ຽງຕໍ່ລົມພາຍຸແນ່ໆແຫຼະນີ້ ອະນາຄົດ. ຢ້ານວ່າມັນ ວ່າແລ້ວລົມ ອັນຕະລາຍເຈົ້າຫັ້ນແຫຼະ ພາຍຸມາເດ້. ຄັກນອນນີ້ຄັກຢູ່ ມັນລົມເຢັນ ນອນຄັກຢູ່ ມັນເຢັນເດ້ຊະ. ເອີ ລົມພັດວີດໆໆ. ອັນນີ້ໄຮ່ຫຍ້າເຈົ້ານີ້? ເອີ ໄຮ່ຫຍ້າ ເຈົ້າສານເອງ ໄພເອງ. ເອີ ຫາກໍເລີ່ມໄພ ວ່າຊິໄພໃສ່ຂ້າງນີ້ວ່າ. ອັນນີ້ໝໍ້ເຈົ້າອັນນີ້. ເອີ ຕົ້ມໄຂ່ ຕົ້ມໄຂ່. ເອີ ໄຂ່ ໂອ້ຍ ໄຂ່ຈັງຫັງຫັ້ນແຫຼະນີ້ນະ. ເອີ ໄຂ່ຈັງຫັງແມ່ນບໍ່ ຫຼືຕົ້ມອື່ນນີ້ແຫຼະ. ໝໍ້ລາວກໍໄດ້ ບໍ່ໄດ້ຊື້ມາໃຫ້. ໂອ້ຍ ພໍໄດ້ຢູ່ຕິ? ເອີ ນີ້ເດ້ ນີ້ ພໍໄດ້ກິນ. ມີນີ້ອີກໝໍ້ໜຶ່ງ ອັນນີ້ອີກໝໍ້ໜຶ່ງ. ເຈົ້າ ໄຂ່ຈັງຫັງນີ້ຄືໄຂ່ມັນບໍ່ເບາະ ມັນຟັກໄວ້ແລ້ວມັນບໍ່ເບາະ ພີ່ນ້ອງເອີຍ. ບໍ່ໝົດ ແລ້ວໄດ້ ມັນເບາະບໍ່ເບິດ ຕົ້ມກິນ. ກິນໄປຊັ້ນ. ທີ່ມານັ່ງຢູ່ພີ້ບັດນີ້ ເຮົາຊິໃຫ້ເຈົ້າອວຍພອນຂອບມົກຂອບໃຈຜູ້ໃຫຍ່ໃຈດີເພິ່ນກ່ອນ ແລ້ວເຮົາຊິໄປປະແລ້ວບັດນີ້. ເອີ ພີ່ນ້ອງເອີຍ ຂອບມົກຂອບໃຈຜູ້ໃຫຍ່ໃຈດີນີ້ແຫຼະ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ. ພັກກ່ອນແປັບໜຶ່ງ ເຮົາຊິບອກເດີ ແລ້ວເຈົ້າບໍ່ເຂົ້າໃຈ ເຮົາຊິເອົາເງິນໄວ້ໃຫ້ ແບ່ງໄວ້ໃຫ້ກ່ອນ. ມັນເປັນເງິນນ້ອຍນີ້ ເບິ່ງ ຊິແບ່ງເງິນໄວ້ໃຫ້ 100,000. ອັນນີ້ເປັນຕົວເງິນນ້ອຍ ລາວຄືຊິຊື້ງ່າຍຕົວນີ້ ປະມານແສນປາຍໆ. ອ່ະ ພໍ່ຕູ້ເອົາໄວ້ຊື້ຫືຊື້ຢາກິນກ່ອນເດີ. ໂດຍໆໆ ເອົາໄວ້ຊື້ກິນກ່ອນ. ໂດຍໆໆ ຂອບຂອບໃຈຫຼາຍ. ຟັງເດີ ເຮົາຊິເວົ້າກ່ອນ ເຮົາຊິເວົ້າໃຫ້ຟັງ. ຄົນທີ່ຊື້ເຄື່ອງຂອງມາໃຫ້ເຈົ້ານີ້ຫັ້ນ ເປັນຜູ້ໃຫຍ່ໃຈດີຢູ່ຝັ່ງໄທ. ໂດຍ ຢູ່ທາງປະເທດໄທ. ໂດຍ ເພິ່ນຊື່ວ່າແມ່ແຄດ ແມ່ແຄດ ຢູ່ຝັ່ງໄທ ແລະ ຜູ້ໃຫຍ່ໃຈດີອີກທ່ານໜຶ່ງທີ່ຈະໃຫ້ເຮົາຊື້ຜ້າກະຈາດ ຊື້ສັງກະສີມາໃຫ້ເຈົ້ານີ້ ເພິ່ນຢູ່ຕ່າງປະເທດພຸ້ນ. ໂດຍ ເປັນພໍ່ໃຈດີຢູ່ທາງຕ່າງປະເທດ ເງິນຢູ່ນຳເຮົານີ້ແຫຼະ ດຽວມື້ໜ້າເຮົາຊິຊື້ມາໃຫ້ເຈົ້າໃໝ່ເດີ. ໂດຍໆໆ ມີແຕ່ຝາກເຈົ້ານົບມືຂຶ້ນ ແລ້ວກໍຂອບມົກຂອບໃຈແມ່ແຄດກັບພໍ່ໃຈດີຢູ່ຕ່າງປະເທດເດີ. ເອີ ອ່ະ ເວົ້າໂລດ. ຂອບມົກຂອບໃຈຫຼາຍນຳແມ່ແຄດຫັ້ນແຫຼະ ຜູ້ໃຫຍ່ໃຈດີກັບຜູ້ຕ່າງປະເທດຫັ້ນແຫຼະ. ເຈົ້າ ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ເມື່ອໜ້າກໍຂໍໃຫ້ອາຍຸໝັ້ນຂວັນຍືນເດີ ຜູ້ໃຫຍ່ໃຈດີກໍໄດ້. ໂດຍ ເອົາ ຈັ່ງໄດ້ເວົ້າ ໄດ້ເວົ້າບໍ່ເປັນ ເວົ້າບໍ່ເປັນໄດ້ນີ້ເດ້. ໄດ້ແລ້ວ ໄດ້ແລ້ວ ໂອເຄເດີພໍ່ເຖົ້າເດີ. ຂອບມົກຂອບໃຈຫຼາຍ ໃຫ້ຢູ່ດີມີແຮງແຫຼະ ຜູ້ໃຫຍ່ໃຈດີກໍໄດ້ ແມ່ແຄດກໍໄດ້. ເຈົ້າ ເຈົ້າ ໄດ້ແລ້ວ ບໍ່ເປັນຫຍັງ. ຂໍໃຫ້ລ່ຳໃຫ້ລວຍ ໃຫ້ອາຍຸໝັ້ນຂວັນຍືນ ຄືຕາເບົາລີເຫັນນີ້ແຫຼະ ທຸກຢ່າງ ເຈົ້າ ປານໃດເພິ່ນກໍເຫັນຢູ່. ເຈົ້າ ເພິ່ນກະບາບ ເພິ່ນເຫັນແຫຼະ ເຫັນເຈົ້ານຳຄລິບເຮົາຫັ້ນແຫຼະ ເພິ່ນເລີຍ ໂອ້ຍ ລິຕົນລຸງລາວ ລິຕົນພໍ່ເຖົ້າ ຢາກໃຫ້ຊື້ເຄື່ອງຂອງມາໃຫ້. ໂດຍ ແລ້ວກະພໍໄດ້ຢູ່ໄດ້ນອນ ມັນໜາວແທ້ເດ້ພີ່ນ້ອງ ຍາມຄືນນີ້ ໂປ້ ເອີ ບໍ່ເວົ້າແຫຼະ. ເອີ ຫົ່ມແລ້ວແຫຼະ ຜ້າຫົ່ມໃໝ່ຫັ້ນຊື້ມາໃຫ້ ຜ້າຫົ່ມມາແຕ່ໄທ ພີ່ນ້ອງ ຢ່າງດີເລີຍ. ໂດຍ ມີຜ້າຫົ່ມ ຜ້າແພ ນີ້ຜ້າຫົ່ມ ຜ້າຫົ່ມໜາໆ ໝອນ ໝອນຂ້າງ ສາດ ທີ່ນອນ ໄປແກະໃຫ້ລາວແກະ ລາວເຮັດເອງລາວດອກ ບັດເລີຍ ຢູ່ໃນຖຽງລາວພຸ້ນດອກ. ແນວນັ້ນເດີ ເຮົາເມືອປະເດີ ບັດນີ້ເດີ ແນວໃດກໍໄດ້. ຂອບຂອບໃຈຫຼາຍ. ໂດຍ ຢູ່ດີມີແຮງເອີຍ. ໂດຍ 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 ໃຫ້ໂຊກໃຫ້ໝານ. ໂດຍ ອາຍຸໝັ້ນຂວັນຍືນ. ໂດຍ ນີ້ ເວົ້າບໍ່ເປັນໄດ້ເລີຍ ຄົນບໍ່ມັກປາກ. ເອີ ໄປນັ່ງຜູ້ດຽວກໍເບິດມື້ ເຂົາກໍບໍ່ໄດ້ສູ່ປາກໄດ້. ໄດ້ແຫຼະ ບໍ່ເປັນຫຍັງ. ບໍ່ເປັນຫຍັງດອກ. ຂໍໃຫ້ຢູ່ດີມີແຮງຫັ້ນແຫຼະ ໃຫ້ລ່ຳໃຫ້ລວຍຫັ້ນແຫຼະ ເຮັດໄດ້. ດີໃຈແລ້ວກໍໄດ້ ມີແຕ່ນ້ຳຕາໄຫຼ ພໍ່ເຖົ້າລາວກໍໄດ້ ອົດເອົາຫັ້ນແຫຼະ ພໍ່ເຖົ້າເອີຍ ເຮັດແນວໃດ ມີຜູ້ເບິ່ງແຍງ ຜູ້ທຸກທຸກຍາກ. ເບິ່ງກ່ອນເດີ ເຮົາຊິເບິ່ງກ່ອນ ວ່າເຮົາຊິມາຫາເຈົ້າໄດ້ມື້ໃດອີກ ຊິໄດ້ນັດເຈົ້າໄວ້ເລີຍ ຄັນຊັ້ນນີ້ຊິບໍ່ເຫັນເຈົ້າ. ເບິ່ງກ່ອນ ຍັງຊິໄປຄືເກົ່າຢູ່ບໍ່? ຫຶ? ໄປຫາຢູ່ຫາກິນຫັ້ນແຫຼະໄປ. ຄົນໃດຄົນໄປຫາກິນເນາະ. ເບິ່ງກັນເດີ ສົມມຸດວ່າ ມື້ອື່ນນີ້ເຮົາບໍ່ໄດ້ມາ ມື້ອື່ນນີ້ ເອົາເປັນມື້ຮືຊິໄດ້ມາບໍ່ ມື້ຮື ເບິ່ງກັນເດີ. ເອົາແຕ່ສະດວກມື້ໃດກໍນັ້ນແຫຼະ ຊິມາກໍໄດ້ ບໍ່ເປັນຫຍັງດອກ. ຢ້ານມາບັດບໍ່ເຫັນເຈົ້າອີກ ເຮົາກໍບ້ານໄກ. ມາມັນເສຍຖ້ຽວຊື່ໆ ມາສອງສາມມື້ແຫຼະ. ເອົາຈັ່ງໃດ ຊັ້ນແລ້ວກໍວັນທິດ. ຫຶ? ວັນທິດມາກໍໄດ້. ວັນທິດຈັ່ງມາ. ວັນທິດກໍໄດ້. ເບິ່ງ ມື້ນີ້ວັນຫຍັງມື້ນີ້? ວັນທິດຄືກັນແລ້ວມື້ນີ້ກໍໄດ້. ໂອ້ ມັນຊິເຫິງໂພດ. ມັນຊິເຫິງໂພດວັນທິດ. ເອົາ ພັດມື້ໃດ. ເບິ່ງກັນເດີ ມື້ອື່ນວັນຈັນ ວັນອັງຄານ. ເອົາເປັນວ່າວັນພຸດເຮົາຊິມາເດີ. ໂດຍ ວັນພຸດ ວັນພຸດຊິຖ້າ. ມື້ອື່ນວັນຈັນ ວັນອັງຄານ ເປັນວັນພຸດເຮົາມາເດີ. ໂດຍ ອີກສອງມື້ ໂອເຄ. ໂດຍ ເຈົ້າຊິໄດ້ຖ້າ ຊິແມ່ນຊ່ວງລາວໆນີ້ແຫຼະ ເຮົາມາຊິປະມານຊ່ວງບ່າຍ ບ່າຍ 2 ບ່າຍຫຍັງປະມານນີ້ແຫຼະເດີ. ຊິຖ້າມືດມື້ແຫຼະມື້ນັ້ນ. ໂອເຄ ໂອເຄ. ບໍ່ໄປເຮັດດອກ. ດຽວເຮົາຊິມາຫາວ່າໄດ ແລ້ວຈັ່ງວ່າກັນ. ຢູ່ດີມີແຮງພໍ່ເຖົ້າ. ໂດຍ ໂດຍ ກິນຊະ ເກັບເຂົ້າຕົ້ມຂະໜົມໄວ້ກິນເດີ. ໂຊກໃຫ້ໝານນັ້ນແຫຼະ. ເຈົ້າ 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 ເຈົ້າ. ຢູ່ໝັ້ນຄົນຍືນ. ເຈົ້າ ເຈົ້າ ໂອເຄ ພໍ່ເຖົ້າເອີຍ ໄປປ້າກ່ອນບັດນີ້ກໍໄດ້. ຕິເຈົ້າ ໄປພີ່ນ້ອງເອີຍ ມັນຊິເສັດຊິສວຍ ວາລີກໍພາໄປວຽກໄປງານທາງອື່ນຕໍ່ແດ່ນະ. ເອົາແນວໃດກໍ ຂໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆ ທາງແມ່ແຄດເພິ່ນຢູ່ທາງຝັ່ງໄທ ແລ້ວກໍພໍ່ໃຈດີຢູ່ທາງຕ່າງປະເທດເນາະ. ມື້ນີ້ກໍໄດ້ເອົາເຄື່ອງຂອງມາມອບໃຫ້ພໍ່ເຖົ້າລາວ ແບບຈັດໜັກຈັດເຕັມ ຈົນນ້ຳຕາໄຫຼລາວກໍໄດ້ເນາະ. ແລ້ວກໍມື້ໜ້າຊິຫາຊື້ຝາກະຈາດ ສັງກະສີມາໃຫ້ລາວ. ແນວໃດກໍຈັ່ງວ່າກັນ ຢູ່ດີມີແຮງ ໂຊກໝານລ່ຳລວຍເດີພີ່ນ້ອງເດີ. ເຈີກັນໃໝ່ຄລິບໜ້າ ຄລິບນີ້ໄປກ່ອນແລ້ວພີ່ນ້ອງເອີຍ ບາຍບາຍ ໂດຍ.